າມຫາຄົນຮັບຜິດຊອບເນາະ ງົວນີ້. ມື້ວານນີ້ວັນທີ 23 ເດືອນ 1 2026 ໄດ້ມີລົດຈົກເຂົ້າມາຈົກດິນແຖວນີ້ ແລ້ວມາດຸດເອົາເສຍລະ ງົວນີ້ໄປເຮັດຈັ່ງໃດລະ ຈັ່ງຊີ້ບໍ່? ເອົາເບິ່ງດູ ພວກເຈົ້າບໍ່ໄດ້ເຮັດເຜືອກເຮັດມັນຫວາ? ກໍແມ່ນເນາະ ພວກເຈົ້າບໍ່ໄດ້ເຮັດເຜືອກເຮັດມັນ ເຈົ້າບໍ່ຮູ້ບໍ່ເຂົ້າໃຈດອກ. ມັນນີ້ມັນບໍ່ໄດ້ເກີດເອງ ມັນບໍ່ໄດ້ແລ່ນເຂົ້າມາເອງເດ້. ເປັນຕາຍຫຍັງພວກເຈົ້າບໍ່ຮັບຜິດຊອບກໍ ຮູ້ຢູ່ເດີວ່າລົດໃຜເຂົ້າມານີ້ຫັ້ນ ຄວນຮັບຜິດຊອບແມ້. ພວກເຈົ້າກໍຮູ້ຢູ່ວ່າເປັນຂອງໃຜຂອງໃຜຢູ່ນີ້ຫັ້ນ. ທາງແຕ່ເດີມແຕ່ປູ່ແຕ່ຍ່າແຕ່ຍາຍມາ ອັນນີ້ພວກເຈົ້າມາຢຽບຮົ້ວຂອງປະຊາຊົນແບບນີ້ມັນຊິຖືກບໍ່ລະນີ້? ນີ້ຮອຍລົດຈົກກໍເຫັນຢູ່ນີ້ ລົດຈົກກໍຍັງເຫັນນະ ຈອດຢູ່ບ້ານຢູ່ນີ້. ເສຍເງິນປູກເສຍເງິນນີ້ມັນກໍບໍ່ແມ່ນທຳມະດາ. ໝາກງົວເຂົ້າບໍ່ມີລຳມັນປູກ ໃຜຮັບຜິດຊອບ? ເຖິງມັນຜູ້ນັ້ນເຮັດກໍບໍ່ຮັບຜິດຊອບ. ມັນບໍ່ຖືກໄດ໋ເຮັດຫຍັງ. ຝາກເດີ ນີ້ ກົດໄລກົດແຊໃຫ້ແດ່ ພວກບໍ່ມີແນວອັນນະ ຄວາມຮັບຜິດຊອບ ມີສະໝອງຊື່ໆ ຂັບລົດເປັນ ແຕ່ບໍ່ເຫັນໃຈຄົນອື່ນ. ແທນທີ່ກໍຊິບອກ ອັນນີ້ບໍ່ເຫັນເລີຍ ຊິບອກຈັກຄຳ. ຖ້າງົວເຂົ້າຈັກ 10 20 ໂຕນີ້ມັນໝົດເລີຍ ມັນແຖວນີ້. ໂຕນີ້ມີຫຍ້າ ໂຕທີ່ບໍ່ມີຫຍ້າເດ້ມັນໝົດ.